ອາຣິກາໂຕະລູກດຽວແມ່ນບໍ່? ໂອ້ຍ ຄັນຜູ້ສາວເດ້ລະ ເວົ້າແນວໃດລະ? ຮະ? ຄັນເວົ້ານຳຜູ້ສາວເດ້? ຜູ້ສາວມັນຈະຍອມ. ເບິ່ງກັນເນາະ ຕົວນີ້ໃສ່ໄຂ່ ໃສ່ໄຂ່ນີ້ຊອດ. ສະບາຍດີພີ່ນ້ອງມິດຮັກແຟນຢູທູບທຸກທ່ານ ສະບາຍດີປີໃໝ່ເນາະ ອັນນີ້ກໍເປັນປີໃໝ່ 2024 ເມື່ອຄືນນີ້ກໍມາຮອດດຶກ ເລີຍບໍ່ໄດ້ຖ່າຍເຮັດຄລິບອີ່ຫຍັງເນາະ. ມື້ນີ້ຕື່ນແຕ່ເຊົ້າແດ່ ກໍຍ່າງອອກຈາກບ້ານພັກມາ ກໍຊິມາຊອກຫາເລາະມາກິນກະປອກກາເຟ ຫຼືວ່າກະປອກກະປຽກແຖວສີຫອມ. ເຮົາກໍຊິມາຍ່າງເລາະນຳກັນເບິ່ງວ່າມີຮ້ານໃດເພິ່ນເປີດແດ່ເນາະມື້ນີ້. ກໍໂຊກດີຮ້ານກາເຟກໍເປີດເນາະ. ສະບາຍດີ ກາເຟເຈົ້າເກົ່າ. ແຕ່ວ່າຫາເອົາກາເຟບາດໜຶ່ງກ່ອນ ແລ້ວກໍຍ່າງຂຶ້ນໄປເບິ່ງບັນກວນເນາະ ຫຼືວ່າເຂົ້າປຽກຢູ່ສີ່ແຍກສີຫອມ. ຮ້ານແນວນີ້ມັນເປັນ 100 ປີແລ້ວນີ້ ເກືອບຮອດ 100 ປີແລ້ວນີ້ ຮ້ານເຮົານີ້ນະ ເປີດມານີ້ນະ. ບໍ່ ບໍ່ 70 ບໍ່? ຄືສະໄໝແຕ່ກີ້ເພິ່ນວ່າແມ່ນຫວາ? ບໍ່ ແຕ່ເຮົາຢູ່ນີ້ກໍໄດ້ປະມານ 30 ປາຍ 30 ປາຍປີ. ແລ້ວເຮົາມາແອດ ອັນນັ້ນ ເຮົາມາຕື່ມໃສ່ເສັ້ນອັນນັ້ນ ກ໋ວຍຕຽວເສັ້ນອັນນັ້ນ ອັນນັ້ນນີ້ກໍເສັ້ນອັນນີ້ນະ ເຝີ ເຂົ້າຊອຍເນາະ ເຂົ້າຊອຍເມືອງຫຼວງ ຮ້ານນີ້ແມ່ນບໍ່? ເຄີຍມີ. ຮ້ານຫຍັງກໍຊື່ນີ້ ຮ້ານນີ້ນະ? ຮ້ານແມ່ໃຫຍ່ ຮ້ານແມ່ໃຫຍ່ ອັນຫາຍໂສກເນາະ ຫາຍ ອະນຸແມ່ນບໍ່? ເບື້ອງນີ້ ເບື້ອງນັ້ນຫາຍໂສກ ເບື້ອງນັ້ນຫາຍໂສກ ເບື້ອງນີ້ອະນຸ. ຫາຍໂສກກໍໄດ້ ອະນຸກໍໄດ້ ມັນຢູ່ ຄົນລະຟາກທາງ. ໃສ່ນ້ຳລະລາຍ ນ້ຳຮ້ອນຫັ້ນນະ ນ້ຳຮ້ອນ ໃສ່ເຕັມ ເກືອບເຕັມກໍໄດ້ ເພາະວ່າຂ້ອຍບໍ່ອັນນັ້ນປານໃດ. ນີ້ມາຣີວິວຮ້ານກາເຟເພິ່ນເນາະ ຫາຍາກເດ້ ຢູ່ວຽງຈັນນີ້ບໍ່ມີແມ່ນບໍ່? ແຕ່ວ່າຫາກຊອກຍາກ. ເຂົາເຈົ້າກິນອາເມຊອນ ຫຼືວ່າສະຕາບັກບໍ່ ພວກນັ້ນມັນຫຼາຍແລ້ວດຽວນີ້ນະ. ກາເຟຜູ້ເຖົ້ານີ້ບໍ່ມີແລ້ວ ວ່າເທົ່າໄປ ກາເຟບູຮານເນາະ ນີ້ຂອງແທ້ນີ້ນະ. ແຕ່ວ່າມາໃສ່ມື້ນີ້ ມາໃສ່ຄັບຂອງສະຕາບັກເນາະ ເພາະວ່າໃສ່ກາເຟຮ້ອນ. ອ້າວ ຂອບໃຈ ມາຣີວິວໃຫ້ ບາງທີອອກ ທີ່ເອົາໄປອອກຢູທູບໃຫ້. ຂອບໃຈຫຼາຍ ໆ. ຕອນນີ້ເຂົາເຈົ້າກໍຊິຄລີນອັບເບິດ ຄລີນອັບເບິດເນາະ ເພາະວ່າເຂົາເຈົ້າວ່າມື້ອື່ນຊິເປີດ ເພາະວ່າໂຕນີ້ ມື້ຄືນນີ້ມາ ເຂົາເຈົ້າກໍກຳລັງມ້ຽນ ຕຽມໂຕກັນເນາະ. ທ່ອງທ່ຽວເປັນ ເຮັດແບບ ເຈົ້າ ແບບຖະໜົນເຂົ້າສານອີ່ຫຍັງຫັ້ນນະເນາະ. ຫວ່າງໜຶ່ງເຂົາເຈົ້າຍ້າຍເຂົ້າໄປທາງໃນພຸ້ນເນາະ ເຂົາເຈົ້າຍ້າຍເຂົ້າໄປເຮັດຢູ່ນັ້ນ ເຂົາເຈົ້າກໍເຮັດຄືກັນ. ອັນນີ້ເຂົາເຈົ້າຊິມີລາຍການເດ້ ມີສະເຕດ ມີດົນຕີເນາະ ເຂົາເຈົ້າຊິມີດົນຕີມາ ຊິເອົາດົນຕີເຂົ້າມາ ເຂົາຊິມາເສບຢູ່ນີ້. ອັນນີ້ກໍຊິມອງເຕັ້ນລຳເຍອະ ມອງເຕັ້ນລຳເຂົາເຈົ້າເນາະ ມີຂາຍເບຍ ແລະ ທາງໃນຂາຍເບຍ. ພວກທາງໃນນີ້ຊິ ໄປເລີ່ມຕົ້ນຊິຂາຍມື້ແລງໂລດວ່ານີ້ ມື້ແລງວ່າເປີດນີ້ 1 ໂມງ 1 ໂມງມື້ນີ້ນະ. ແມ່ນ. ອໍ 6 ໂມງ ບໍ່ໄດ້ຊິມາເສບນີ້ມື້ນີ້ນະ ເພິ່ນເປີດພິທີເປັນທາງການ ທາງການຊື່ໆ 14 ເລີ່ມ 14 ບໍ່? ແມ່ນ. ເພິ່ນຊິເຮັດຈັກໂມງ ເພິ່ນຊິປິ່ນຈັກມື້ນະ? ອັນນີ້ເພິ່ນເປີດພິທີເປັນທາງການ ວັນທີ 13 14 14 ເພິ່ນເລີ່ມເຮັດລະ ເລີ່ມເຮັດ ແຕ່ວ່າໝົດທິດເລີຍເນາະ. ແມ່ນ. ອໍ ມື້ແລງນີ້ໂມງໜຶ່ງເພິ່ນເຮັດພິທີ. ຂອບໃຈເດີ. ອັນນີ້ເຂົາເຈົ້າກໍບອກ ເຂົາເຈົ້າກໍເຮັດເປັນລາຍການ. ອັນນີ້ກໍເປັນ ເຈົ້າຊິຂາຍເບຍ ເປັນ ມີດົນຕີເນາະ ຕີເສບເພິ່ນ. ໂທດ ແບບວ່າສອງຟາກຂ້າງ ສອງຟາກຂ້າງນີ້ເຂົາເຈົ້າກໍຊິຂາຍເຄື່ອງຂອງກິນເນາະ ເບື້ອງນັ້ນ ເບື້ອງນີ້ ທາງກາງນີ້ ແລ້ວກໍເບື້ອງນີ້ ເບື້ອງນີ້ ໂຕນີ້ມີຢູ່ເກົ່າແລ້ວ ໂຕນີ້ ອັນນີ້ ຄືວ່າໂມງໜຶ່ງເຂົາເຈົ້າຊິເລີ່ມເປີດວ່າຊັ້ນ ເປີດພິທີ ໂມງໜຶ່ງກໍຊິມາເບິ່ງເນາະວ່າມັນຊິເປັນ ເຂົາເຈົ້າ ນີ້ ຕຽມໂຕແລ້ວ ພຸ້ນແຫຼະ ເລີ່ມຕົ້ນແຕ່ພຸ້ນນະເນາະ ສີ່ແຍກອະນຸ ສີ່ແຍກອະນຸລົງມາຫາຍໂສກ. ແຕ່ລະຮ້ານ ຮ້ານເຂົາເຈົ້າກໍມາຈັດໄວ້ເນາະ ຈັດ ຮ້ານນ້ຳກ້ອນ ນ້ຳໝາກພ້າວສົດວ່າຊັ້ນໄປ ມີແຕ່ຊື່ເຂົາເຈົ້າຈັດໄວ້ຮຽບຮ້ອຍແລ້ວນີ້ ເຂົາຈັດ ອັນນີ້ເຂົາເຈົ້າກໍ ຂອງຈິງແທ້ ມື້ແລງນີ້ເຂົາເຈົ້າຊິເປີດເນາະ ຂອງຈິງແທ້ ໂມງໜຶ່ງນີ້ເຂົາເຈົ້າຊິ ເພິ່ນຊິເຮັດເປັນພິທີ ຄືຊິຮອດດຽວນີ້ເນາະ ເບິ່ງຊົງຄືຊິຮອດດຽວນີ້ແຫຼະ. ມື້ນີ້ກໍວ່າຊິອອກມາກິນອັນນັ້ນ ເຂົ້າປຽກຢູ່ດອກ ຊື້ເຂົ້າປຽກກໍເລີຍບໍ່ໄດ້ມາເນາະ ຊິມາຣີວິວອັນຮ້ານອັນບັນຄວນເພິ່ນໜ້ອຍໜຶ່ງ ເຈົ້າຂອງບັນຄວນເພິ່ນ. ຕ້ອງຄ່ອຍໃສ່ ຈະຕີໃສ່ລົດເດີ ໄຂ່ເດີ ສອງຈານ ເອົາສອງຢູ່ດີ ເອົາໄປກັບບ້ານສອງ ຢູ່ດີຈັກຈານ ຢູ່ດີສອງ ກັບບ້ານສອງ ກັບບ້ານບໍ່ໃສ່ໄຂ່ຄືກັນເຫລອ? ບໍ່ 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 ກັບບ້ານບໍ່ໃສ່ ທຳມະດາຢູ່. ຣີວິວໜ້ອຍໜຶ່ງເດີ ຣີວິວອັນວິທີເຮັດນີ້ນະ. ເປັນຫຍັງ? ວ່າຮ້ານຊິໄປອັນຣີວິວອອກຢູທູບວ່າຊັ້ນດອກ. ໂອ້ຍ ເຮັດໂລດ ບໍ່ເປັນ ບໍ່ ກໍບໍ່ນັ້ນ ເພາະວ່າເຫັນຢູ່ ເຫັນເຮັດມານີ້ກໍຫຼາຍປີແລ້ວເນາະ. ແມ່ນ ບໍ່ແມ່ນຢູ່ນີ້ແມ່ນເກືອບຮອດ 50 ປີແລ້ວຫວາ? ແມ່ນ ກ່ອນແຕ່ເກົ່າແມ່ນແມ່ ແມ່ນເກືອບຮອດແທ້. ແມ່ນລະ ແມ່ຂາຍ ແຕ່ສະໄໝເຈົ້າອັນແສງລາວພຸ້ນບໍ? ແມ່ນ. ເຫັນຢູ່ແຕ່ຕອນນ້ອຍໆກໍຍັງມາກັນຢູ່ ໄດ້ມາກິນຢູ່. ແຕ່ຕູ້ ມື້ນີ້ຕູ້ອັນນ່າ ຕູ້ເຂົ້າປຽກນີ້ບໍ່ເຫັນລາວມາ ລາວເຊົາດົນແລ້ວຫວາ? ລາວເມືອນະ ລາວເມືອໃຕ້ ເມືອປີໃໝ່. ໂອ້ ແລ້ວປີໃໝ່ລາວມາ. ທຳມະດາວ່າຊິໄດ້ມາກິນເຂົ້າປຽກນຳລາວຊະດອກ ກິນມາທຸກປີກໍມາກິນຢູ່ນີ້. ນ້ຳມັນມະກອກ. ຂອງເພິ່ນນີ້ກໍເຮັດເນາະ ມີຫຼາຍແນວ. ເຈົ້າມັກໄຂ່ເພິ່ນກໍໃສ່ໄຂ່ໃຫ້ວ່າເທົ່າໄປ ພິເສດໃສ່ໄຂ່ ພິເສດໄຂ່ດາວກໍໄດ້ ເຮັດໄຂ່ທຳມະດາກໍໄດ້ເນາະ. ໄຂ່ຕີກໍໄດ້ ໄຂ່ ຊຸດໜຶ່ງເທົ່າໃດເນຍ? ອັນນັ້ນທຳມະດາ 18 ໃສ່ໄຂ່ 22. ອໍ 18 22 ເນາະ ໃສ່ໄຂ່ 22. ຄັນລົງມາແຖວວຽງຈັນກໍຢ່າລືມເດີ ມາແວະແຖວບ້ານອະນຸບໍ? ແມ່ນ. ອະນຸກໍໄດ້ເນາະ ສີຫອມກໍໄດ້ ຫຼືວ່າອົງຕຶ ເຂົາເຈົ້າແຖວນີ້ເຂົາເຈົ້າເອີ້ນອັນນັ້ນ ຫົນທາງ ເຢຍ ສີຫອມ ໃກ້ໆນີ້ແຫຼະ. ແຕ່ລະເຊົ້າຈັກ ເປີດແຕ່ຈັກໂມງຫາຈັກໂມງເນຍ? 6 ໂມງຫາ 11 ໂມງ. 6 ຫາ 11 ເນາະ. ຢູ່ໃນນີ້ໄດ້ລະ ຕັດໃຫ້ອ້າຍ ຂອງໃຜ? ຄັນລົງມາກໍຢ່າລືມເດີ ລົງມາຊີມນຳກັນວ່າແຊບບໍ່ ບໍ່ແຊບ. ແຕ່ຜູ້ຂ້າເວົ້ານີ້ວ່າ ຫ້ອຍ ແຖວນີ້ກໍຢູ່ 50 ປີແລ້ວ ກໍຫຼາຍເຕີບຫັ້ນແຫຼະວ່າເທົ່າໃດ. ຢ່າລືມຢ່າພາດເດີ ເບິ່ງແຍງ ກົດໄລກົດແຊ ກົດຊັບສະໄຄຣບໃຫ້ແດ່ ເພື່ອເປັນກຳລັງໃຈໃນ ເພື່ອທຳຄລິບໃນຄລິບຕໍ່ໄປເນາະ. ຂອບໃຈ.